ສະບາຍດີພີ່ນ້ອງ, ມື້ນີ້ບ່າວສົມບູນມາງານດອງເດີພີ່ນ້ອງເດີ ຢູ່ເມືອງອຸທຸມພອນພີ່ນ້ອງເນາະ. ມື້ນີ້ມາງານດອງຫຼານສາວພີ່ນ້ອງເອີຍ. ມື້ນີ້ຈັດງານວິວາເນາະພີ່ນ້ອງເນາະ. ຕອນນີ້ບ່າວສົມບູນກໍມາຮອດເປັນທີ່ຮຽບຮ້ອຍພີ່ນ້ອງ. ບໍ່ ເກັບໄວ້ກ່ອນ. ງານວິວາຂອງທາງຫຼານສາວພີ່ນ້ອງເອີຍເນາະ. ບ່າວສົມບູນກໍໄດ້ມາຢູ່ບ້ານຫົວເມືອງເດີພີ່ນ້ອງເດີ. ມື້ນີ້ງານດອງພີ່ນ້ອງເອີຍ ເປັນຄູ່ສົມລົດໃໝ່ພີ່ນ້ອງ. ບັນຍາກາດເດີພີ່ນ້ອງເດີ ທາງແຫ່ເຂີຍເຂົ້າມາເນາະພີ່ນ້ອງເນາະ. ຕອນນີ້ກໍເກັບບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງພີ່ນ້ອງເອີຍ. ໂອ້ ຕອນນີ້ກໍກຳລັງເຂົ້າມາເນາະພີ່ນ້ອງເນາະ. ຕອນນີ້ກໍກຳລັງເຂົ້າມາເດີພີ່ນ້ອງເດີ. ທາງເຈົ້າບ່າວກໍມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງເນາະ. ນີ້ກໍເປັນພິທີອີກແບບໜຶ່ງພີ່ນ້ອງເອີຍ ທາງຄົນລາວເຮົາເນາະ. ເກັບພາບບັນຍາກາດນຳໆເດີ. ທັກທາຍສະບາຍດີພີ່ນ້ອງ ຜູ້ໃດເຂົ້າມາກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວສົມບູນເດີພີ່ນ້ອງເດີ. ເຄີຍກໍນັ່ງລົງຊິ ເອີຍ ເຄີຍກໍນັ່ງລົງຊິ ເຄີຍຫັ້ນ. ໂອ້ ນັ່ງຊິ ເຄີຍຫັ້ນ ນັ່ງແມ່ ນັ່ງລົງແມ່. ເອີ ເອີ ຕອນນີ້ກຳລັງເນາະພີ່ນ້ອງເນາະ ກຳລັງກະກຽມເຂົ້າພີ່ນ້ອງເອີຍ ເປັນພິທີແຕ່ງດອງຫຼານສາວເດີພີ່ນ້ອງເດີ. ທາງເມືອງອຸທຸມພອນ ແຂວງສະຫວັນນະເຂດພີ່ນ້ອງເອີຍ. ຕອນນີ້ກໍມາຮອດເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ຕອນນີ້ກຳລັງຊິເຂົ້າເນາະພີ່ນ້ອງເນາະ. ປະຕູເງິນປະຕູຄຳກະກະກຽມທາງນ້ອງໆເພິ່ນເນາະພີ່ນ້ອງເນາະ. ທາງນ້ອງນ້ອຍເພິ່ນກະກະກຽມຢູ່ພີ່ນ້ອງເອີຍ. ປະຕູເງິນປະຕູຄຳນີ້ຕ້ອງຫຼາຍເດ້ພີ່ນ້ອງເອີຍເນາະ. ພິທີປະເພນີລາວເຮົາເນາະພີ່ນ້ອງເນາະ. ງານແຕ່ງຕ້ອງມີພີ່ນ້ອງ ຮີດ 12 ຄອງ 14 ປະເພນີລາວເນາະພີ່ນ້ອງເນາະ. ພາບບັນຍາກາດງາມໆພີ່ນ້ອງ. ຕອນນີ້ກໍບ່າວສົມບູນມາຮອດຈອດເຖິງເປັນທີ່ຮຽບຮ້ອຍເດີພີ່ນ້ອງເດີ. ພີ່ນ້ອງ ທາງເຂີຍກໍມາຮອດແລ້ວເດີພີ່ນ້ອງເດີ. ພີ່ນ້ອງ ຕອນນີ້ກໍມາຮອດແລ້ວເດີພີ່ນ້ອງເດີ. ມື້ນີ້ກໍເປັນອີກມື້ໜຶ່ງເນາະພີ່ນ້ອງເນາະ. ບ່າວສົມບູນກໍດີໃຈຫຼາຍພີ່ນ້ອງເອີຍເນາະ ທາງຫຼານສາວເພິ່ນໄດ້ເຂົ້າພິທີແຕ່ງງານເນາະພີ່ນ້ອງເນາະ. ປະຕູທີໜຶ່ງເທົ່າໃດ ປະຕູທີສອງເທົ່າໃດ ປະຕູທີສາມເທົ່າໃດ ບໍ່ໄດ້ເດ້ ທ່ານບໍ່ໃຫ້ເຂົ້າໄດ້. ຕັ້ງໄປເລີຍ ຕັ້ງປະຕູໜຶ່ງ ປະຕູສອງ ປະຕູສາມໄປເລີຍ. ຕອນນີ້ກຳລັງຈ້າງເຂົ້າພີ່ນ້ອງເນາະ ປະຕູເງິນປະຕູຄຳພີ່ນ້ອງ. ນີ້ ບໍ່ຄູ່ກໍຍົກໃຫ້ເດີ ຍົກໃຫ້ເດີ. ຢຸດ ຢຸດ ມັນມີ ມັນບໍ່ໄດ້ເດ້ ຕ້ອງຄູ່ໄດ໋. ມາເລີຍ ຢູ່ໃສກໍໄດ້. ຄົບແລ້ວພີ່ນ້ອງເອີຍ. ຕອນນີ້ກໍເຂົ້າມາເປັນທີ່ຮຽບຮ້ອຍແລ້ວເດີພີ່ນ້ອງເດີ. ເນາະ ບັນຍາກາດຕອນກຳລັງແຫ່ເຂີຍພີ່ນ້ອງເອີຍ. ຕອນນີ້ກໍມາຮອດຈອດເຖິງເປັນທີ່ຮຽບຮ້ອຍພີ່ນ້ອງ. ບ່າວສົມບູນກໍສະແດງຄວາມດີໃຈນຳຫຼານສາວຫຼາຍໆເນາະພີ່ນ້ອງເນາະ. ພິທີສົມລົດໃໝ່ເນາະພີ່ນ້ອງເນາະ. ຂອບໃຈຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຕິດຕາມບ່າວສົມບູນພີ່ນ້ອງ. ແມ່ນແບບຖືກຕ້ອງຕາມຮີດຄອງປະເພນີລາວ ແລະ ຕາມກົດໝາຍບ້ານເມືອງ. ຮີດຄອງຄ່າດອງຝ່າຍຊາຍທີ່ໄດ້ຕົກລົງແຕ່ງກັບຝ່າຍຍິງດັ່ງນີ້. ເວົ້າລວມຄ່າດອງທັງໝົດ. ຕອນນີ້ກໍເປັນພິທີກຳລັງເຂົ້າແຕ່ງພາຂວັນເນາະພີ່ນ້ອງເນາະ. ພາຂວັນແຕ່ງດອງ. ຕອນນີ້ກໍສົມມຸດວ່າເກັບບັນຍາກາດໃຫ້ພໍ່ແມ່ພີ່ນ້ອງເບິ່ງເດີພີ່ນ້ອງເດີ. 20,999,000 ກີບ, ຄຳ 1 ບາດ, ງົວໜຶ່ງໂຕ, ຄ້າງໄວ້ເປັນເງິນ ແລະ ວັດຖຸ 29,010,000 ກີບ, ຄຳ 2 ບາດ, ງົວໜຶ່ງໂຕ, ຊັບສິນມາສູ່ຜົວ ຖືວ່າບໍ່ມີ ຈຶ່ງມາສູ່ພິທີ ຈຳນວນເຫຼົ່ານີ້ຝາກໄວ້ນຳພໍ່ແມ່ເຖົ້າແກ່ຂອງຝ່າຍຊາຍ ຖ້າຫາກພວກຜູ້ກ່ຽວທັງສອງທີ່ໄດ້ສ້າງຄອບຄົວໄປແລ້ວນັ້ນ ບໍ່ໝັ້ນຄົງນຳ ຕອນນີ້ກຳລັງເຂົ້າພິທີເດີພີ່ນ້ອງເດີ ຜູ້ໃດເຂົ້າມາກໍຢ່າລືມກົດໄລກົດແຊພີ່ນ້ອງ ກົດຕິດຕາມໃຫ້ພີ່ນ້ອງ ເພື່ອເປັນກຳລັງໃຈໃຫ້ບ່າວສົມບູນເດີພີ່ນ້ອງເດີ. ຕອນນີ້ກໍເປັນມື້ງາມຍາມດີທາງຫຼານສາວພີ່ນ້ອງ ເຂົ້າງານແຕ່ງເນາະ ຫຼືວ່າພິທີສ້າງຄອບຄົວໃໝ່ ຫຼືວ່າສ້າງຄອບຄົວໃໝ່ ຫຼືວ່າງານສົມລົດນັ້ນແຫຼະເນາະພີ່ນ້ອງ. ເປັນ 12 ຄ່ຳ 14 ປະເພນີລາວເນາະພີ່ນ້ອງເນາະ. ຕອນນີ້ບ່າວສົມບູນກໍເກັບບັນຍາກາດງາມໆ ໃຫ້ພໍ່ແມ່ພີ່ນ້ອງເບິ່ງເດີພີ່ນ້ອງເດີ. ທ່ານພໍ່ ທ່ານສົງກາ ທ່ານພິດ ດັ່ງນັ້ນ ຂ້າພະເຈົ້ານາຍບ້ານບ້ານສະໜາມໄຊ ພ້ອມດ້ວຍຄະນະ ຈຶ່ງໄດ້ເຮັດໃບຢັ້ງຢືນສະບັບນີ້ ແຕ່ງດອງສະບັບນີ້ ໃຫ້ແກ່ຜູ້ກ່ຽວທັງສອງຝ່າຍ ເພື່ອເປັນຫຼັກຖານຄັ້ງຕໍ່ໄປ ທີ່ບ້ານສະໜາມໄຊ ວັນທີ 7 ເດືອນ 3 2025 ມາຮອດນີ້ເນາະ ສຳລັບຜ່ານໃບອະນຸມັດແຕ່ງດອງ ຫຼືວ່າໃບນ້ຳຕານ ເວົ້າແບບໂບລານເຮົາ ກໍໄດ້ສິ້ນສຸດເນາະ. ຂ້າພະເຈົ້າໃນນາມຄະນະບ້ານສະໜາມໄຊ ກໍບໍ່ມີຫຍັງ ມີແຕ່ຂໍອວຍພອນໃຫ້ໂພດໂພລຸງຕາ ຄູ່ບ່າວສາວ ແກ້ວດອງສອງຊັ້ນ ຈົ່ງເປັນຜົວທອງ ເຖົ້າຍອດທອງ ດອງຍອດເພັດເນາະ ເປັນຜົວແກ້ວເມຍທິບ ເປັນຜົວຍິບເມຍແຊວເນາະ ໃຫ້ເປັນເຖົ້າບ້ານເຖົ້າເມືອງເນາະ. ອັນຕໍ່ໄປນີ້ກໍຊິໄດ້ມອບພິທີໃຫ້ທາງພາມເນາະ ສືບຕໍ່ ເຊີນ. ຕອນນີ້ກໍເປັນພິທີທາງເຈົ້າບ່າວເນາະພີ່ນ້ອງເນາະ ກຳລັງໄຕ້ທຽນເດີພີ່ນ້ອງເດີ. ອັນນີ້ກໍເປັນອີກປະເພນີໜຶ່ງເນາະພີ່ນ້ອງເນາະ ປະເພນີຄົນລາວເຮົາເນາະພີ່ນ້ອງເນາະ ຢູ່ໃສຢູ່ໃສກໍຕາມພີ່ນ້ອງເນາະ ຕ້ອງມີແບບນີ້ເນາະພີ່ນ້ອງເນາະ. ຮີດ 12 ຄອງ 14 ເນາະພີ່ນ້ອງ ປະເພນີລາວເຮົາຕ້ອງມີພີ່ນ້ອງ. ກ່ອນອື່ນກໍຖ້າເກີດຜູ້ໃດເຂົ້າມາຕິດຕາມກໍຢ່າລືມກົດໄລກົດແຊແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ບ່າວສົມບູນໄດ້ເຮັດຄລິບເນາະພີ່ນ້ອງເນາະ. ໄປທັງສອງ ໄປທັງສອງ ໃຫ້ມັນຖືກ ຫຼືວ່າບໍ່ຢູ່ກໍໄດ້. ສົມມຸດເອົາເນາະ.